ຮັລໂຫຼ ສະບາຍດີ ສະບາຍດີທຸກໆຄົນເນາະ. ທຸກຄົນສະບາຍດີກັນຫຼືບໍ່ເນາະ? ສຳລັບມື້ນີ້ ສອນໄຊມີຄວາມຮູ້ສຶກດີໃຈ ແລ້ວກະດີໃຈອີ່ຫຼີເນາະ ທີ່ວ່າໄດ້ມາຢືນຢູ່ບ່ອນນີ້ ແລ້ວກະໄດ້ມາເຮັດວິດີໂອ ຫຼືວ່າງາມໆ ໃຫ້ກັບທຸກໆຄົນໄດ້ເບິ່ງກັນເນາະ. ດັ່ງທີ່ພວກເຮົາຮັບຮູ້ເນາະ ເດືອນນີ້ແມ່ນຫຍັງ? ເດືອນນີ້ແມ່ນເດືອນ 12 ແລ້ວແມ່ນບໍ່? ໃກ້ເຮົາຈະຮອດຫຍັງ? ໃກ້ເຮົາຈະຮອດວັນໂນແອນ ຫຼືວ່າປີໃໝ່ແລ້ວແມ່ນບໍ່? ເພາະສະນັ້ນມື້ນີ້ສອນໄຊມາຢູ່ໃນຊຸດແປກໆ ກໍຄືມາເປັນລຸງຊັນຕາຄອສເນາະ. ເຮົາຈະເຫັນເນາະ ແຕ່ວ່າຢູ່ໃນນີ້ກະງ່າຍໆເລີຍເນາະ ກະບໍ່ໄດ້ໃສ່ຫຍັງ ແຕ່ວ່າໃນນີ້ທີ່ວ່າໃຫ້ທຸກຄົນເຫັນຢູ່ໃນສະຕູດິໂອທີ່ວ່າງາມໆແນວນີ້ ແມ່ນວ່າສອນໄຊໃຊ້ເອີ້ນວ່າ Sky Studio ນັ້ນເອງເນາະ. ສຳລັບ Sky Studio ແມ່ນຫຍັງ? ມັນເປັນຊອບແວງ່າຍໆເລີຍ ໃຊ້ສຳລັບທີ່ວ່າໃຜຢາກຈະມີວິດີໂອງາມໆເນາະ ຫຼືນອກນັ້ນເຮົາສາມາດໄລຟ໌ສົດຈາກໂປຣແກຣມ Sky Studio ນີ້ເນາະ. ແລ້ວກະມີແຕ່ງ່າຍໆເລີຍເນາະ ມີພຽງແຕ່ຄອມພິວເຕີໜ້ອຍໜຶ່ງ ແລ້ວກະກັບອັນນັ້ນ ເອີ້ນວ່າໃຊ້ໂທລະສັບກໍໄດ້ ຫຼືອາດຈະເປັນກ້ອງ ຖ້າວ່າທ່ານມີກ້ອງເນາະ ກ້ອງງາມກໍຈະເຮັດໃຫ້ຮູບພາບນັ້ນສວຍງາມເນາະ. ສຳລັບມື້ນີ້ ສອນໄຊເອງກະມີສິ່ງເລັກໆນ້ອຍໆເນາະ ຢາກຈະແບ່ງປັນໃຫ້ກັບທຸກໆຄົນຢູ່ໃນຊ່ວງປີໃໝ່ນັ້ນເອງເນາະ. ກະຄືແມ່ນວ່າທ່ານຈະເຮັດຫຍັງກໍຕາມເນາະ ຂໍໃຫ້ໃນຊ່ວງປີໃໝ່ນີ້ ຂໍໃຫ້ທ່ານຈົ່ງພົບແຕ່ສິ່ງດີໆເນາະ ມີຜົນສຳເລັດໃນໜ້າທີ່ວຽກງານ ແລ້ວກະທຸກສິ່ງທຸກຢ່າງທີ່ທ່ານປາດຖະໜາເນາະ. ຄືເຮົາຮູ້ແຫຼະ ເພາະວ່າໜຶ່ງປີທີ່ວ່າໃນຊ່ວງເວລານີ້ຖືວ່າມັນໄວເນາະ ທຸກທ່ານແມ່ນບໍ່? ຖືວ່າແປັບດຽວນີ້ມາຮອດນີ້ເດືອນ 12 ແລ້ວ ເຮັດຫຍັງນຳກໍບໍ່ທັນ. ແລ້ວກະໂດຍສະເພາະໃຜທີ່ວ່າກຳລັງຄ້າຂາຍຢູ່ ຫຼືວ່າກຳລັງມີທຸລະກິດຢູ່ເນາະ ຫຼືວ່າໃຜຢາກຈະເຮັດກ່ຽວກັບການມາເກັດຕິງອອນລາຍເນາະ ເພາະວ່າຄືໃນຍຸກນີ້ເຮົາຮູ້ວ່າຍຸກນີ້ແມ່ນຍຸກຫຍັງ? ຍຸກເທັກໂນໂລຢີ 4.0 ການດຳລົງຊີວິດຂອງຄົນເຮົາມັນກໍປ່ຽນໄປ ການເຮັດທຸລະກິດມັນກໍປ່ຽນໄປແມ່ນບໍ່? ຖ້າວ່າເຮົາຫັ້ນຕ້ອງການຜົນລັບໃໝ່ ແຕ່ວ່າເຮົາຍັງເຮັດວິທີເກົ່າ ແນ່ນອນຜົນມັນກໍບໍ່ເກີດ. ເພາະສະນັ້ນ ໃຜກຳລັງເຮັດທຸລະກິດຢູ່ ຫຼືວ່າມີໄອເດຍໃໝ່ໆ ເຮົາຄວນຈະຫັນຕົວເອງເຂົ້າມາໃນສູ່ອອນລາຍຫຼາຍຂຶ້ນເນາະ. ຄືຂ້າພະເຈົ້າເຫັນ ຄືໃນປັດຈຸບັນນີ້ ບໍ່ວ່າຈະເປັນເພື່ອນບ້ານເນາະ ປະເທດຫວຽດນາມນີ້ ປະເທດໄທ ເຂົາເຈົ້າກໍພັດທະນາໄປຫຼາຍເລື່ອງ ກ່ຽວກັບເອີ້ນວ່າ ການນຳໃຊ້ເທັກໂນໂລຢີເຂົ້າມາໃນລະບົບຊິສເຕັມ ໃນລະບົບການເຮັດທຸລະກິດຂອງທ່ານໄດ້ຈັ່ງໃດ ເພື່ອວ່າມັນຈະສະດວກສະບາຍ ແລ້ວກໍເປັນລະບົບເນາະ. ເພາະວ່າເຮົາເຂົ້າໃຈວ່າໃນເວລາໃນບໍລິສັດໜຶ່ງເນາະ ເອີ້ນວ່າສິ່ງທີ່ຫຍຸ້ງຍາກທີ່ສຸດຂອງຄົນເຮົາແມ່ນຫຍັງ? ແມ່ນການບໍລິຫານບຸກຄະລາກອນ. ຖ້າສົມມຸດວ່າເນາະ ພະນັກງານຂອງເຮົາຫາກເຈັບປ່ວຍບໍ ຫຼືວ່າເຂົາເຈົ້າອອກຈາກການໄປຈັ່ງຊີ້ ເຮົາກໍຕ້ອງຫຍຸ້ງຍາກໃນການທີ່ວ່າຈະຊອກຫາພະນັກງານໃໝ່ນີ້ ຊ້ຳຊາເຂົາເຈົ້າຊິມາເປັນວຽກເນາະ ຖືວ່າຫຍຸ້ງຍາກລຳບາກຫຼາຍ. ແຕ່ຄືໃນປະເທດເພື່ອນບ້ານ ປະເທດຫວຽດນາມ ປະເທດໄທ ເຂົາເຈົ້າມີລະບົບເອີ້ນວ່າ ເຂົາເຈົ້ານຳໃຊ້ເທັກໂນໂລຢີເຂົ້າມາໃນລະບົບຊິສເຕັມ ທີ່ວ່າມັນຈະງ່າຍ. ຖ້າວ່າລະບົບມັນແລ່ນແລ້ວເນາະ ເຮົາກໍບໍ່ຈຳເປັນຕ້ອງເຮັດຫຍັງຫຼາຍເນາະ. ເພາະສະນັ້ນ ໂດຍສະເພາະຄົນລາວເຮົາທີ່ວ່າກຳລັງເບິ່ງວິດີໂອ ຫຼືວ່າເບິ່ງໄລຟ໌ຂອງຂ້າພະເຈົ້າຢູ່ໃນນີ້ເນາະ ຢາກໃຫ້ທຸກຄົນມີທັດສະນະ ມີຄວາມຄິດໃນການເຮັດທຸລະກິດໃໝ່ ກໍຄືໃຫ້ເຮົາຫັນເຂົ້າມາໃຊ້ເທັກໂນໂລຢີ ຫັນເຂົ້າມາໃນຍຸກໄອທີຫຼາຍຂຶ້ນ. ບໍ່ວ່າຈະເປັນການເຮັດເຊລກໍດີ ການເຮັດມາເກັດຕິງກໍດີເນາະ ໃຫ້ເຮົາເອົາເທັກໂນໂລຢີເຂົ້າໃນການ PR ໂປຣດັກບໍ ໃນການ PR ຕົນເອງຕ່າງໆເນາະ. ເພື່ອຫຍັງ? ເພື່ອວ່າຈະເຮັດໃຫ້ ເອີ້ນວ່າທຸລະກິດຂອງພວກເຮົາຫັ້ນມີການຂະຫຍາຍຕົວທີ່ວ່າດີຂຶ້ນເນາະ. ນີ້ກໍຈະເປັນເລັກໆນ້ອຍໆເນາະ ທີ່ວ່າມາແບ່ງປັນ ແລ້ວກໍມາແຊໃຫ້ກັບທຸກໆຄົນຢູ່ໃນໃກ້ຈະສິ້ນປີໃໝ່ນີ້ເນາະ. ແລ້ວກໍນອກນັ້ນເນາະ ກໍບໍ່ມີຫຍັງ ມີແຕ່ວ່າຢາກໃຫ້ທຸກຄົນ ສຳລັບໃຜທີ່ວ່າຫຼິ້ນເຟສບຸກຢູ່ເນາະ ໃຜຢາກຈະຮູ້ວ່າ ໂອເຄ ແບບ ເຮົາຈະເຮັດການຕະຫຼາດແນວໃດຢູ່ໃນເທິງເຟສບຸກ ເຮົາຈະຂາຍສິນຄ້າຈັ່ງໃດເຟສບຸກ ເຮົາຈະຂຽນຄອນເທັນຈັ່ງໃດຢູ່ໃນເຟສບຸກຕ່າງໆເນາະ. ຖ້າວ່າໃຜສົນໃຈກໍສາມາດຄອມເມັນມາຖາມຂ້າພະເຈົ້າໄດ້ເນາະ ຂ້າພະເຈົ້າສາມາດໃຫ້ຄຳທີ່ປຶກສາແກ່ທ່ານໄດ້. ແລ້ວກໍອີກຢ່າງໜຶ່ງເນາະ ໃຫ້ທຸກຄົນເນາະ ຖ້າວ່າໃຜຮູ້ສຶກວ່າມັກວິດີໂອ ຫຼືວ່າມັກໄລຟ໌ທີ່ວ່າຂ້າພະເຈົ້າກຳລັງແຊໄປຢູ່ນີ້ເນາະ ຫາກວ່າທ່ານມັກ ກະກະລຸນາແຊຕົວນີ້ໃຫ້ໝູ່ໃຫ້ຄູ່ທຸກໆຄົນໄດ້ເບິ່ງກັນເນາະ. ແລະແນ່ນອນເນາະ ຖືວ່າໃກ້ຈະຮອດສິ້ນປີໃໝ່ແລ້ວເນາະ ລຸງແຊນຕາສອນໄຊກະບໍ່ມີຫຍັງຈະມອບໃຫ້ທຸກໆຄົນເນາະ ແຕ່ວ່າມີສິ່ງໜຶ່ງທີ່ຈະມອບໃຫ້ທຸກໆຄົນ. ສຳລັບໃຜທີ່ວ່າເບິ່ງວິດີໂອນີ້ເນາະ ຖ້າວ່າມັກເນາະ ແມ່ນວ່າຖ້າວ່າໃຫ້ແຊເນາະ ແຊໃຫ້ກັບໝູ່ຄູ່ເນາະ ແລ້ວສອນໄຊຈະມີຫຍັງ? ຈະມີລາງວັນ ຫຼືວ່າມີຂອງຂວັນໃຫ້ກັບທຸກໆຄົນນັ້ນເອງແມ່ນບໍ່? ຂອງຂວັນແມ່ນຫຍັງ? ສຳລັບໃຜທີ່ວ່າມັກຫຼິ້ນເຟສບຸກຢູ່ ຫຼືວ່າໃຜ ໃຜທີ່ວ່າມີໝູ່ຫຼາຍເກີນໄປ ເຮົາຢາກຈະລົບໝູ່ເຮົາອອກຈາກເຟສບຸກເນາະ ສອນໄຊມີຊອບແວ ແລ້ວກໍມີວິທີງ່າຍໆ ທີ່ວ່າຈະຊ່ວຍໃຫ້ທຸກຄົນນັ້ນສາມາດເຮັດວຽກດັ່ງກ່າວຫັ້ນໄດ້ສະດວກ ແລ້ວກໍໄດ້ງ່າຍທີ່ສຸດເລີຍ. ເພາະສະນັ້ນ ຖ້າວ່າທ່ານໃດທີ່ວ່າກຳລັງເບິ່ງຢູ່ເນາະ ໃຜຕ້ອງການເອີ້ນວ່າຊອບແວ ຫຼືວ່າວິທີດັ່ງກ່າວນັ້ນເນາະ ທີ່ວ່າໝູ່ເຮົາເຕັມແລ້ວ ເຮົາບໍ່ມັກຜູ້ນີ້ ບໍ່ມັກເຖົ້າອາເຖົ້າຂໍ ທີ່ວ່າເຮົາເຄີຍແອັດໄປແລ້ວ ແຕ່ວ່າເຮົາຈະຕ້ອງມາຊອກຫາແຕ່ລະຄົນຢູ່ໃນຫັ້ນ ເຮົາຈະເສຍເວລາລຳບາກຫຼາຍ. ແຕ່ວ່າຂ້າພະເຈົ້າມີວິທີທີ່ຈະຊ່ວຍເຮົາສາມາດແບບວ່າເອີ້ນວ່າ ຣີມູຟເພື່ອນເຮົາອອກຈາກງ່າຍໆຈາກເຟສບຸກເຮົາ ໂດຍບໍ່ຈຳເປັນຈະຕ້ອງເສຍເວລາຫຼາຍ ມີແຕ່ຄລິກໆໆໆ ແຕ່ວ່າເຮົາກໍຣີມູຟໄດ້ແບບສະບາຍເນາະ. ຖ້າວ່າໃຜຕ້ອງການຊອບແວນັ້ນ ຫຼືວ່າຕ້ອງການວິທີນັ້ນເນາະ ໃຫ້ແຊ ຫຼືວ່າຄອມເມັນມາ ແລ້ວຂ້າພະເຈົ້າຈະສົ່ງແຊ ແລ້ວກໍລິງໂຕນີ້ໄປໃຫ້ເນາະ ຖືວ່າເປັນຂອງຂວັນໃຫ້ກັບທຸກໆຄົນຢູ່ໃນຊ່ວງປີໃໝ່ນັ້ນເນາະ. ກະບໍ່ມີຫຍັງ ຖືວ່າ ທ້າຍສຸດນີ້ເນາະ ກະຂໍອວຍພອນໃຫ້ທຸກໆຄົນ ຢູ່ໃນຊ່ວງປີໃໝ່ທີ່ວ່າໃກ້ຈະມາຮອດນີ້ເນາະ ຫຼືວ່າວັນໂນແອນ ຫຼືວ່າປີໃໝ່ທີ່ຈະມາຮອດນີ້ເນາະ ຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ທຸກໆວຽກງານຂອງທ່ານ. ປີໃໝ່ນີ້ຂໍໃຫ້ລ່ຳໃຫ້ລວຍເນາະ ມີເງິນຄຳຫຼັ່ງໄຫຼເຂົ້າມາຫຼາຍໆ. ໂອເຄ ຖືວ່າຂໍໄປກ່ອນເດີ ຫວັງວ່າຈະໄດ້ພົບກັນໃໝ່ໃນມື້ໜ້າ. ສະບາຍດີ ຊິງກາເບວ ຊິງກາເບວ ບາຍບາຍ.